ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ມື້ນີ້ຂ້າພະເຈົ້າຈະເລົ່າກ່ຽວກັບປະຫວັດຄວາມເປັນມາໃນການສ້າງຕັ້ງນະຄອນຊຽງດົງຊຽງທອງ ຫຼືວ່າເມືອງຊົວ ຫຼືວ່ານະຄອນຫຼວງພະບາງນັ້ນເອງທ່ານຜູ້ຊົມ ວ່າມັນມີປະຫວັດຄວາມເປັນມາຄືແນວໃດ. ຂ້າພະເຈົ້າຈະເລົ່າໃຫ້ບັນດາທ່ານໄດ້ຮັບຮູ້ ແລະ ກະໄດ້ຟັງນຳກັນໃນວິດີໂອນີ້ ຜ່ານຊ່ອງຢູທູບສາຍເລືອດລາວ. ອັນນີ້ຕາມຂໍ້ມູນເນາະ, ເມືອງຊົວນີ້ຖືກສ້າງຕັ້ງຂຶ້ນກ່ອນສະຕະວັດທີ 8 ໂດຍແມ່ນກຸ່ມຄົນລາວາ ແລະ ກໍມີສາມຕະກຸນຂຶ້ນປົກຄອງ ໄດ້ແກ່ ຕະກຸນນັນທາ, ຕະກຸນພະຍານາກ ແລະ ຕະກຸນຈັນທະພານິດ. ບັນດາວົງຕະກຸນເຫຼົ່ານີ້ ນັກປະຫວັດສາດສ່ວນໃຫຍ່ເຊື່ອກັນວ່າ ແມ່ນກຸ່ມຄົນໄຕລາວ ຫຼື ພວກອ້າຍລາວ ທີ່ເປັນຮຸ່ນຄົນທຳອິດທີ່ໄດ້ເຄື່ອນຍ້າຍເຂົ້າມາອາໄສຢູ່ໃນດິນແດນແຫ່ງນີ້. ຕົກມາຮອດກາງສະຕະວັດທີ 8 ບຸດຊາຍຂອງຂຸນບຸລົມຊື່ວ່າຂຸນລໍ ເຊິ່ງເປັນຊົນເຜົ່າລາວ ຫຼື ອ້າຍລາວກຸ່ມໜຶ່ງ ທີ່ຕັ້ງຖິ່ນຖານຢູ່ທາງພາກເໜືອ ຫຼື ບໍລິເວນສິບສອງພັນນາ ຊຶ່ງເປັນທີ່ຮູ້ຈັກກັນດີໃນນາມອານາຈັກໜອງແສ ໄດ້ເຄື່ອນຍ້າຍ ແລະ ແຜ່ຂະຫຍາຍລົງມາທາງໃຕ້ ແລະ ກໍເຂົ້າຍຶດເອົາເມືອງຊົວໃນປີ ຄ.ສ. 757 ແລະ ກໍໄດ້ປ່ຽນຊື່ຈາກເມືອງຊົວມາເປັນເມືອງຊຽງດົງຊຽງທອງ ແລ້ວເອີ້ນວ່ານະຄອນຊຽງດົງຊຽງທອງ. ຈາກນັ້ນມາຮອດປີ ຄ.ສ. 1353 ເມືອງຊຽງທອງກໍໄດ້ຖືກທ້ອນໂຮມເຂົ້າເປັນເມືອງໜຶ່ງຂອງອານາຈັກລາວລ້ານຊ້າງ ພາຍໃຕ້ການນຳພາຂອງເຈົ້າຟ້າງຸ່ມ ແລະ ກໍກາຍເປັນສູນກາງການປົກຄອງຂອງອານາຈັກລ້ານຊ້າງ ຈົນມາຮອດປີ ຄ.ສ. 1560 ຈຶ່ງໄດ້ມອບໜ້າທີ່ລາຊະທານີຂອງອານາຈັກລ້ານຊ້າງໃຫ້ແກ່ເມືອງວຽງຈັນ. ດ້ານໜຶ່ງ ນັກບູຮານນະຄະດີກໍໄດ້ຄົ້ນພົບວ່າ ພວກຂອມ, ພວກມອນ, ພວກຂະແມ ກໍອາດມີອິດທິພົນທາງດ້ານການເມືອງໃນພູມິພາກແຫ່ງນີ້ ຫຼືວ່າໃນດິນດອນຕອນນີ້, ຈຶ່ງມີເລື່ອງຂອງເມັງ, ມອນ, ຂອມ ກ່າວໄວ້ໃນເລື່ອງທ້າວຮຸ່ງທ້າວເຈືອງຕີເອົາເມືອງຊົວ. ສຳລັບກຸ່ມຄົນໄຕລາວ ແມ່ນກຸ່ມຄົນທີ່ເວົ້າພາສາໄຕ. ກຸ່ມຄົນເຫຼົ່ານີ້ແມ່ນໄດ້ອາໄສຢູ່ໃນເມືອງຊຽງດົງຊຽງທອງມາແຕ່ດົນນານແລ້ວ ໂດຍປະປົນກັບພວກລະວາ. ຕໍ່ມາກໍໄດ້ມີບົດບາດຂຶ້ນທາງດ້ານການເມືອງ ພາຍຫຼັງຂຸນລໍຕີເອົາເມືອງຊົວເມື່ອປະມານສະຕະວັດທີ 8. ຈາກຕຳນານບູຮານ ຄືພື້ນຂຸນບຸລົມ ພົງສາວະດານຫຼວງພະບາງ ແລະ ໜັງສືອຸລັງຄະທາດ ໄດ້ກ່າວໄວ້ວ່າ ເມືອງຫຼວງພະບາງເດີມແທ້ນັ້ນ ແມ່ນຊື່ວ່າເມືອງຊົວ ຫຼື ສະວາ ຕາມວົງກະສັດອົງທີໜຶ່ງ ທີ່ມີຊື່ວ່ານັນທາ ໄດ້ເປັນໃຫຍ່ປົກຄອງເມືອງເປັນຄັ້ງທຳອິດ, ເຊິ່ງມີເລື່ອງເລົ່າກັນມາດັ່ງນີ້. ມີຍັກຕົນໜຶ່ງຊື່ວ່ານັນທາ ມາຈາກເມືອງລົງກາ ແລະ ໄດ້ເປັນໃຫຍ່ຢູ່ໃນເມືອງຊົວ. ຕໍ່ມາເມື່ອນັນທາຕາຍແລ້ວ, ເມຍຂອງນັນທາຊື່ວ່າພະລະເທວີ ກໍໄດ້ໄປແຕ່ງດອງກັບເຈົ້າອິນທະປັດຖານະຄອນ ແລະ ນາງກາຮີລູກສາວຂອງນາງພະລະເທວີ ກໍໄດ້ເອົາກັບທ້າວພຸດທະເສນ ເຊິ່ງເປັນລູກຊາຍຂອງພະຍາເມືອງອິນທະປັດຖານະຄອນ ແລ້ວມາເປັນໃຫຍ່ຢູ່ໃນເມືອງຊົວສືບຕໍ່ມາ. ພາຍຫຼັງລາຊະວົງກະສັດນັນທາທີ່ເປັນໃຫຍ່ຢູ່ເມືອງຊົວສິ້ນສຸດລົງແລ້ວ, ວົງກະສັດທີສອງແມ່ນວົງພະຍານາກ ກໍໄດ້ຂຶ້ນປົກຄອງເມືອງເປັນໃຫຍ່ຢູ່ເມືອງຊົວສືບຕໍ່ມາ. ວົງພະຍານາກນີ້ກໍໄດ້ສືບເນື່ອງມາຈາກວົງກະສັດນັນທາ. ຕາມຕຳນານອຸລັງຄະທາດກ່າວໄວ້ວ່າ ວົງຕະກຸນຂອງພະຍານາກນີ້ມີຖິ່ນຖານດັ້ງເດີມຢູ່ບໍລິເວນໜອງກະແສແສນຍານ ກໍຄືຕາມໂລ່ງແມ່ນ້ຳຂອງ ແລະ ສາຂາຂອງແມ່ນ້ຳຂອງ, ແມ່ນ້ຳຂອງບໍລິເວນກາງພູສີ, ພູສີ ແຂວງຫຼວງພະບາງ, ສີໂຄດຕະບອງ, ໜອງຫານຫຼວງ ສະກົນນະຄອນ ແລະ ໜອງຫານນ້ອຍ ອຸດອນທານີ. ເມື່ອວົງພະຍານາກສິ້ນສຸດລົງແລ້ວ, ວົງຈັນທະພານິດກໍໄດ້ຂຶ້ນເປັນໃຫຍ່ຢູ່ເມືອງຊົວແທນ. ຈາກພົງສາວະດານເມືອງຫຼວງພະບາງໄດ້ກ່າວໄວ້ວ່າ ຈັນທະພານິດແມ່ນພໍ່ຄ້າທີ່ຂຶ້ນໄປຈາກວຽງຈັນ ແລະ ກໍໄດ້ເປັນໃຫຍ່ປົກຄອງເມືອງຊົວຕໍ່. ຕາມພື້ນຂຸນບໍລົມໄດ້ກ່າວໄວ້ວ່າ ນັບຕັ້ງແຕ່ຂຸນລໍມາປົກຄອງອານາຈັກລ້ານຊ້າງ ມາເຖິງສະໄໝພະຍາລັງທິລາດເປັນເຈົ້າແຜ່ນດິນອານາຈັກລ້ານຊ້າງ ເມື່ອປີ ຄ.ສ. 271 ກໍໄດ້ມີກະສັດປົກຄອງອານາຈັກລ້ານຊ້າງສືບທອດກັນມາແລ້ວໄດ້ເຖິງ 22 ພະອົງ. ສ່ວນວ່າປົກຄອງຢູ່ເມືອງໃດນັ້ນ ແມ່ນບໍ່ໄດ້ກ່າວໄວ້ລະອຽດ ແລະ ພື້ນຂຸນບໍລົມແຕ່ລະສະບັບກໍໄດ້ກ່າວເຖິງກະສັດ 22 ພະອົງທີ່ແຕກຕ່າງກັນໄປ, ແຕ່ອາດສາມາດສະຫຼຸບໄດ້ດັ່ງນີ້: ໜຶ່ງ ຂຸນລໍ, ສອງ ຂຸນຊົວ, ສາມ ຂຸນຊົວລາວ, ສີ່ ຂຸນສູງ, ຫ້າ ຂຸນເຂດ, ຫົກ ຂຸນຄຸ້ມ, ເຈັດ ຂຸນຄີບ, ແປດ ຂຸນຄອບ, ເກົ້າ ຂຸນຄົວ, 10 ຂຸນຄານ, 11 ຂຸນແພງ, 12 ຂຸນເພັງ, 13 ຂຸນເພິງ, 14 ຂຸນພີ, 15 ຂຸນຄຳ, 16 ຂຸນຮຸ່ງ, 17 ຂຸນໂມ, 18 ຂຸນຍຸງ, 19 ຂຸນເຢິກ, 20 ຂຸນພິນ, 21 ທ້າວຜາດ, 22 ທ້າວຫວ່າງ. ສ່ວນວ່າພະຍາລັງທິລາດນັ້ນ ເປັນກະສັດອົງທີ 23 ທີ່ໄດ້ຄອງລາຊະບັນລັງໃນລະຫວ່າງປີ 1271 ຫາປີ 1316 ທ່ານຜູ້ຊົມ. ອັນນັ້ນຄືປະຫວັດຄວາມເປັນມາຂອງການສ້າງຕັ້ງນະຄອນຫຼວງພະບາງ ທ່ານຜູ້ຊົມ. ເອົາລະທ່ານຜູ້ຊົມ, ສຳລັບວິດີໂອຂອງຂ້າພະເຈົ້າຕອນນີ້ມາຮອດນີ້ໄດ້ສິ້ນສຸດລົງ. ທ່ານສາມາດຕິດຕາມຮັບຊົມຮັບຟັງວິດີໂອທີ່ຂ້າພະເຈົ້າສ້າງຂຶ້ນນີ້ໄດ້ໃໝ່ໃນຕອນໜ້າ. ສ່ວນວ່າຈະເປັນເລື່ອງຫຍັງທີ່ຂ້າພະເຈົ້າຈະນຳມາເລົ່າສູ່ບັນດາທ່ານຟັງນັ້ນ, ຄອຍຕິດຕາມຮັບຟັງຮັບຊົມນຳກັນ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.